ສະບາຍດີເພື່ອນໆທຸກຄົນ, ດຽວມື້ນີ້ເຮົາຊິມາອັບເດດຕະຫຼາດ cryptocurrency ເນາະ, ຫຼັງຈາກທີ່ຫ່າງຫາຍໄປກໍຫຼາຍເດືອນເຕີບເນາະ, ດຽວເຮົາຊິກັບມາອັບເດດຕະຫຼາດ ແລ້ວກະມາເບິ່ງກຣາຟ Bitcoin ວ່າຕອນນີ້ເປັນຈັ່ງໃດ ຫຼັງຈາກທີ່ເກີດແຮງເທຂາຍ ແລ້ວກະທຸບລົງມາຢ່າງຮຸນແຮງເນາະ. ໂອເຄ, ຄັນຊັ້ນຖ້າພ້ອມກັນແລ້ວ ເຮົາເຂົ້າໄປເບິ່ງນຳກັນເລີຍ. ໂອເຄ, ຕອນນີ້ເຮົາກະຢູ່ໃນກຣາຟຂອງ Bitcoin ເນາະ, ດຽວເຮົາຊິມາເບິ່ງພາບລວມຄ່າວໆເນາະ, ເພາະວ່າຕອນນີ້ດົມກະໄດ້ວາງແຜນໄວ້ຄ່າວໆ ແລ້ວກະໄດ້ເຂົ້າອໍເດີລຽບຮ້ອຍເນາະ. ສຳລັບໃຜທີ່ຕິດຕາມເພຈກະຊິເຫັນດົມໂພສລົງເພຈວ່າດົມຖືອໍເດີ, ຕອນນີ້ຖືອໍເດີຝັ່ງລອງຢູ່ເນາະ. ດຽວເຮົາຊິມາເບິ່ງວ່າແຜນທຳອິດທີ່ດົມຕັດສິນໃຈຖືຝັ່ງລອງມັນຍ້ອນຫຍັງ ຫຼືວ່າເຫດຜົນມັນເປັນຈັ່ງໃດເນາະ. ຫຼັງຈາກທີ່ເຮົາບໍ່ໄດ້ເບິ່ງສະວິງກວ້າງຂະໜາດນັ້ນນະ, ເຮົາຊິມາເບິ່ງແຕ່ສ່ຳນີ້ ກໍຄື ຫຼັງຈາກທີ່ດົມເບິ່ງເວັບນີ້ແລ້ວ ມັນໜ້າຈະເປັນ Impulse ເວັບປົກກະຕິຫັ້ນແຫຼະ, ໜຶ່ງ ສອງ ສາມ ສີ່ ຫ້າເນາະ. ຫຼັງຈາກທີ່ຈົບມາປຶບ ແລ້ວມັນກະເຮັດການຟອມຕົວລົງມາພັກໂຕ ກໍຄື ABC ລົງມາ. ດົມຄິດວ່າໂຊນນີ້ມັນຄວນຈະຮັບຢູ່ເນາະ, ຖ້າກໍລະນີມັນຮັບບໍ່ຢູ່ເດ້ ຫຼຸດນີ້ກໍຕ້ອງໄດ້ SL ອອກໄປກ່ອນ, ມາເບິ່ງຕະຫຼາດກ່ອນເນາະວ່າຊິເປັນຈັ່ງໃດ. ເຊິ່ງການທີ່ດົມເຂົ້າອໍເດີຢູ່ນີ້ ແລ້ວກະແຜນໃນການຖືອໍເດີນີ້ ມັນຈະມີສອງແບບເນາະ, ກໍຄືເຮົາອາດຈະແບ່ງປິດ ຫຼືວ່າເຮົາອາດຈະຖືໄວ້ເລີຍ. ແຕ່ຖ້າເບິ່ງຄ່າວໆ ກໍຄືດົມຍັງແນມເປັນຈັ່ງຊີ້ຢູ່ເນາະ ຂຶ້ນ. ນັ້ນຄືເຫດຜົນທີ່ເຮົາເຂົ້າອໍເດີລອງຢູ່ຈຸດນີ້ເນາະ. ແລ້ວຕອນນີ້ມັນເປັນຈັ່ງໃດ? ກໍຄືມັນຈະມີສອງແບບເນາະ. ຖ້າເຮົາຕີຟີໂບປຶບ ອັນນີ້ຄ່ອນຂ້າງອັນຕະລາຍ. ຖ້າມັນບໍ່ແມ່ນ ABC ມັນຈະເປັນ Impulse, ຖ້າມັນເປັນ Impulse ຄ່ອນຂ້າງອັນຕະລາຍເນາະ. ກໍຄືມັນຈະມີສອງແບບ, ເຮົາອາດຈະເກັບກຳໄລໂຊນແຖວໆນີ້ກ່ອນເນາະ ເພື່ອທີ່ make sure ວ່າຖ້າມັນຂຶ້ນມານີ້ ມັນເປັນການ retest ເພື່ອທີ່ຈະລົງຕໍ່ບໍ່ ຫຼືວ່າມັນອາດຈະຂຶ້ນໄປບໍ່ໄດ້ເນາະ. ອັນນີ້ກໍຄືຝັ່ງຂອງຂາຂຶ້ນເນາະ, ແລ້ວດົມກຳລັງຕາມໂຕນີ້ຢູ່. ແລ້ວຖ້າມັນບໍ່ເປັນແບບນີ້ເດ້, ຖ້າແຜນມັນພິກຜັນ ຫຼືວ່າມັນໄປທາງອື່ນມາ, ເຮົາຊິມີແຜນຈັ່ງໃດ? ດຽວໂຕນີ້ເຮົາລຶບອອກກ່ອນເນາະ. ເຮົາຊິມີແຜນຈັ່ງໃດຕໍ່ເນາະ? ຖ້າເຮົາໄປເບິ່ງໃນພາບໃຫຍ່ time frame day ປຶບ ຄືທີ່ເຮົາເຫັນນີ້ເນາະ, ກຣາຟກະໄດ້ມີການຫຼຸດ, ອາດຈະບອກວ່າມັນມີການຫຼຸດໂຄງສ້າງກະເວົ້າໄດ້ເນາະ, ເພາະວ່າຢູ່ນີ້ມັນເກີດການຊັອກລຽບຮ້ອຍ. ອັນນີ້ແຂງແຮງເນາະ, ຊັດເຈນ, ເກີດມີການຊັອກຊັດເຈນປຶບ ແລ້ວມັນ retest ກັບມາໂຊນນີ້ເນາະ 61.8 ແຕ່ກະບໍ່ຜ່ານ, ມັນກະເລີຍເທລົງມາອີກຮອບເນາະ. ເຊິ່ງຈຸດນີ້ ຖ້າມັນເປັນ ABC ໃຫຍ່, ຖ້າເປັນ ABC ໃຫຍ່ ເຮົາຕ້ອງມາເບິ່ງສະວິງໃຫຍ່ໆມັນຢູ່ນີ້ເລີຍເນາະ. ຖ້າເຮົາມາເບິ່ງສະວິງໃຫຍ່ໆ 50 61.8 ສົມມຸດວ່າເຮົາຕີສະວິງໃຫຍ່ຈັ່ງຊີ້ເລີຍ, ໂຊນ 50 ມັນຢູ່ໃສ? ໂອ້ ມັນກະຄ່ອນຂ້າງໄກເຕີບເນາະ, ໂຊນ 50 ໂຊນນີ້ເລີຍ. ຖ້າມັນບໍ່ແມ່ນຕາມທີ່ເຮົາຄິດມື້ກີ້ນີ້ເນາະ, ອີກແຜນໜຶ່ງທີ່ດົມກຳລັງເບິ່ງກໍຄືອາດຈະເປັນແຜນນີ້. ຖ້າມັນຫຼຸດນີ້ ເປັນຫຍັງດົມຈຶ່ງບອກວ່າຫຼຸດຫັ້ນຕ້ອງ stop loss ອອກເລີຍເນາະ? ເພາະວ່າຖ້າມັນຖືກ ABC ພາບໃຫຍ່ແບບນີ້ ມັນມີໂອກາດທີ່ຈະລົງມາຮອດນີ້. ຖ້າມັນມີໂອກາດທີ່ຈະລົງມາຮອດນີ້ ແລ້ວຢູ່ນີ້ມັນຈະເປັນຫຍັງ? ຢູ່ນີ້ ຖ້າຢູ່ເທິງນີ້ມັນເປັນກຣາຟທຳມະດາເນາະ, ຖ້າຢູ່ເທິງນີ້ມັນເປັນລົງມາ ABC ຕົວຍ່ອຍຊະ, ເອົາເປັນສີຂາວກໍໄດ້ເນາະ. ຖ້າຢູ່ນີ້ມັນເປັນ ABC ຍ່ອຍລົງມາ ແລ້ວກຣາຟຕໍ່ໄປນີ້ມັນຄວນຈະເປັນ Impulse ເນາະ. Impulse ກໍຈະເປັນປະມານນີ້ເນາະ. ດຽວເຮົາຊິມາເບິ່ງ ກໍຄືມັນຊິລົງມາ A ຂຶ້ນໄປ B ລົງມາໜຶ່ງ ຂຶ້ນໄປສອງ ແລ້ວກະລົງສາມ ສີ່ ຫ້າ ແລ້ວກະຈະມາຈົບໃຫຍ່ຢູ່ນີ້. ອັນນີ້ຝັ່ງຂາລົງ. ແລ້ວເປັນຫຍັງດົມຄືບອກວ່າ ໂອເຄ ເປັນຫຍັງເຮົາຈຶ່ງ ອໍເດີທີ່ເຮົາຖືນີ້ ເຮົາອາດຈະໄດ້ປິດແຖວໆນີ້ກ່ອນ? ຍ້ອນຫຍັງ? ຍ້ອນວ່າມັນອາດຈະມີໂອກາດທີ່ມັນຈະຂຶ້ນມາເປັນສອງຢູ່ນີ້ເນາະ. ຖ້າມັນຂຶ້ນມາເປັນສອງປຶບ ແລ້ວມັນເທລົງຕໍ່ຊີ້ ເຮົາກະຮູ້ວ່າເຮົາຊິວາງແຜນຈັ່ງໃດຕໍ່. ເພາະວ່າດົມເຂົ້າອໍເດີແຖວໆນີ້ເນາະ. ຖ້າເຮົາຊິບໍ່ເທຣດເລີຍ ມັນກະຊິບໍ່ມີໂອກາດເທຣດເນາະ. ເຮົາກໍເລີຍເຂົ້າອໍເດີແຖວໆນີ້. ອັນນີ້ທາມເຟຣມ 1 ຊົ່ວໂມງເນາະ. ດົມເຂົ້າອໍເດີແຖວໆນີ້. ແລ້ວກໍລະນີຖ້າມັນຫຼຸດນີ້ເດ ຫຼຸດນີ້ກໍຍອມກ່ອນເນາະ ສະຕັອບລອສອອກມາເບິ່ງກ່ອນ ແລ້ວກະ TP ແຖວໆນີ້ກໍໄດ້ເນາະ. ອັນນີ້ຄືຈຸດທີ່ TP ເພາະວ່າມັນມີໂອກາດທີ່ມັນຈະເດ້ງມາຈຸດນີ້ແລ້ວບໍ່ຜ່ານ ແລ້ວມັນມີໂອກາດທີ່ຈະລົງຕໍ່ແຮງໆເນາະ. ອັນນີ້ກະອີກມຸມມອງໜຶ່ງທີ່ເຮົາກຳລັງເບິ່ງວ່າ ຖ້າມັນຈົບແລ້ວມັນເກີດການເບຣກຊັດເຈນຢູ່ບ່ອນນີ້ເນາະ ໃນສະວິງໃຫຍ່ຂອງມັນ ກະຖືວ່າເປັນອີ່ຫຍັງທີ່ຄ່ອນຂ້າງຊັດເຈນເນາະ. ຖ້າມັນບໍ່ຜ່ານໂຕນີ້ກໍອາດຈະລົງມາຈົນຮອດແນວຮັບທີ່ສຳຄັນຢູ່ລຸ່ມພີ້ແຫຼະ ແຖວໆ 90,000 ປາຍເນາະ. ເຮົາຕ້ອງມາເບິ່ງນຳກັນວ່າຊິມາໃນຮູບແບບນີ້ບໍ່ ຫຼືວ່າຈະເປັນໃນຮູບແບບທຳອິດ. ແຕ່ສຸດທ້າຍແລ້ວ ເຖິງມັນຈະຢູ່ໃນຄອນດິຊັນໜຶ່ງ ຄອນດິຊັນສອງເນາະ ເຮົາກໍຍັງເທຣດຕາມເປົ້າທີ່ເຮົາຄິດວ່າມັນອາດຈະແລ່ນໄປໄດ້ເນາະ. ບໍ່ວ່າມັນຈະແລ່ນຂຶ້ນໄປທະລຸເລີຍ ຫຼືວ່າມັນຈະເປັນການຣີບາວຂຶ້ນໄປແລ້ວຫຍໍ້ລົງຕໍ່ເນາະ ເຮົາກໍຍັງຖືອໍເດີຕາມນັ້ນໄດ້ເນາະ. ແຕ່ວ່າຖ້າຫຼຸດ ເຮົາກໍຕ້ອງໄດ້ຄັດ ແລະ SL ຕາມແຜນເນາະທີ່ວາງໄວ້. ໂອເຄ ອັນນີ້ກໍຈະເປັນການມາອັບເດດກຣາຟບິດຄອຍສັ້ນໆ ເພື່ອໃຫ້ເພື່ອນໆທີ່ກຳລັງເທຣດຢູ່ຕອນນີ້ຢູ່ມີແນວທາງຈັ່ງໃດ ແລະ ອາດຈະເປັນການເອົາແຜນໃນມື້ນີ້ເນາະ ໄປເປັນແນວທາງການເທຣດຂອງຕົວເອງວ່າເປັນຈັ່ງໃດເນາະ. ແຕ່ຄຳເຕືອນກໍຄື ຄລິບນີ້ບໍ່ແມ່ນການແນະນຳການລົງທຶນເນາະ ເປັນພຽງການມາແຊມຸມມອງສ່ວນຕົວຂອງດົມເອງວ່າ ດົມເບິ່ງຕະຫຼາດຈັ່ງຊີ້ ແລ້ວກະເຂົ້າອໍເດີແບບນີ້ແບບນີ້. ຖ້າວິດີໂອນີ້ມີປະໂຫຍດເນາະ ຝາກເພື່ອນໆກົດໄລ ກົດແຊ ແລ້ວກະຝາກກົດຕິດຕາມໃຫ້ດົມ ເພື່ອມາເບິ່ງວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.